ຂ້ອຍຄັກແຕ່ຕູ້ເຢັນນ້ອງສາຍຫຼ້ານີ້ແຫຼະນີ້ເນາະ ມີຄົບເບິດເລີຍ. ຢາກບໍ່? ບໍ່ ຢາກຊິເອົາໃຫ້. ອໍ ໂທ້ ຕູ້ເຢັນກໍຢາກໄດ້ຢູ່ ຕູ້ເຢັນນີ້ ເພິ່ນຊື້ເທົ່າໃດກໍ ບ່າວທິດລາວເວົ້າ 3 ລ້ານປາຍນີ້ແຫຼະ 3 ລ້ານກໍ 5,000 ກວ່າບໍ່ເນາະ. ໂດຍ 5,000 ປາຍ. ສີດຳ ເຮົາບໍ່ໃຊ້ກໍຢາກໄດ້ຢູ່ໄດ໋ພີ່ນ້ອງເນາະ ຫາເງິນກ່ອນ ເກັບເງິນຢູ່ພີ່ນ້ອງເອີຍ ຫາກໍໄດ້ເງິນ ຫາກໍເກັບໄດ້ປະມານ 1,000 ກວ່າບາດ ພໍມື້ລະເລັກນ້ອຍ ກໍຊິຈຸຕູ້ເຢັນ ວ່າຊິເອົາຕົວສອງສາມພັນນີ້ດອກໄວ້ເຮືອນ ແມ່ນບໍ່ມີຕູ້ເຢັນ ພໍໄດ້ໃສ່ຂອງກິນ. ໂອ້ຍ ໄດ້ສ່ຳນີ້ກໍພໍ. ແຫ້ງແລ້ວ ຫາກະລຳດຽວລະບັດນີ້ ລຳດຽວ. ຄະແນນແບບເຮົາປະໄປດົນໆນີ້ກໍບໍ່ໄດ້ຢາກຕິດໄດ້ຜ້າເນາະ ບໍ່ຕິດ ຄືເຮືອນຄົວຂ້ອຍ ຂ້ອຍເອົາໄປ ຂ້ອຍເອົາສີຮອງພື້ນໄປທາ ໝ່ອງປະມານ 10 ປີນີ້ບໍ່ຈັກເຮັດ. ເອົາ ພີ່ນ້ອງເອີຍເນາະ ເປີດພາບຂຶ້ນມາອີກຕອນນີ້ ອີຫຍັງອັນນີ້ ເຈ້ຍຫຍັງອັນນີ້ ເຈ້ຍຫຍັງອັນນີ້ ຫົວໜ້າສູນປິ່ນປົວ ໃບຢັ້ງຢືນການປິ່ນປົວ ອໍ ການປິ່ນປົວ ໄປເລີຍ ເຈົ້າ ພີ່ນ້ອງເນາະ ກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວຝັ່ງໄທ ແລ້ວກໍຢູ່ທາງຕ່າງປະເທດພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ ມາພົບມາພໍ້ກັນມື້ນີ້ພີ່ນ້ອງເນາະ ນ້ອງພັດໄຊກໍຕອນນີ້ເນາະ ກະຊິມາອັບເດດທາງເຮືອນຊານຂອງນ້ອງສອຍເທາະ ນ້ອງໄຊຫຼ້າໃຫ້ເບິ່ງບັດນີ້ພີ່ນ້ອງເນາະ ດົນແລ້ວພີ່ນ້ອງເນາະ ບໍ່ໄດ້ມາຖ່າຍຄືນ້ອງຫຼ້າດົນພໍສົມຄວນພີ່ນ້ອງເນາະ ຍັງລົມແທ້ມື້ນີ້ເນາະ ຈັກຊິໄດ້ຍິນສຽງຫຼືບໍ່ພີ່ນ້ອງ ຄັນວ່າບໍ່ໄດ້ຍິນກໍຕ້ອງຂໍໂທດຂໍອະໄພຫຼາຍພີ່ນ້ອງເນາະ. ແມ່ນຫຍັງເພິ່ນລົງມາ ເພິ່ນມາຫຍັງພີ່ນ້ອງເນາະ ໂອ້ ເພິ່ນໄປແລ້ວ ແລ່ນແລ້ວພີ່ນ້ອງເນາະ. ໄປໃສເດ້ນ້ອງມາຍເນາະ ຍັງບໍ່ໄດ້ອັບເດດເພິ່ນຊ້ຳພີ່ນ້ອງເອີຍ ບໍ່ໄດ້ຖ່າຍຄລິບນ້ອງມາຍສອງມື້ນີ້ແລ້ວພີ່ນ້ອງເນາະ. ພີ່ນ້ອງເອີຍ ມາເບິ່ງທາງເຮືອນຊານຂອງນ້ອງໄຊຫຼ້າບັດນີ້ເນາະ ຄືໄດ້ຍິນວ່ານ້ອງຈອຍເພິ່ນວ່າເພິ່ນທາສີບໍ່ມື້ນີ້ພີ່ນ້ອງເນາະ ເພິ່ນເລີ່ມທາສີແລ້ວວ່າພີ່ນ້ອງເອີຍ. ນີ້ພາ FC ມາເບິ່ງນຳກັນພີ່ນ້ອງເນາະ ເດ້ພີ່ນ້ອງເອີຍ ເລີ່ມທາສີຮອງພື້ນເນາະ. ສະບາຍດີເດີ ພອນເດີ. ໂດຍ ສະບາຍດີ. ໂດຍ ໂອ້ ພະເອກຢູ່ໃນພຸ້ນ ພະເອກເນາະ ເບິ່ງທາງນີ້ກ່ອນພີ່ນ້ອງເອີຍ. ທາງເອື້ອຍໄພ້ເພິ່ນທາຊ່ອຍເນາະ ນີ້ເນາະ ຜູ້ຍິງທາກໍໄດ້ສີນີ້ພີ່ນ້ອງເນາະ. ເລີ່ມທາຮອງພື້ນພີ່ນ້ອງເນາະ ນີ້ ມາເບິ່ງທາງພະເອກເຮົາພີ່ນ້ອງເອີຍ. ທາງໃນເພິ່ນເປັນນ້ອງສາວທາທາງໃນເນາະ ທາງນອກເພິ່ນເປັນເອື້ອຍໄພ້. ສະບາຍດີເດີ. ສະບາຍດີ. ເຈົ້າຂອງເຮືອນແຫຼະຢືນຄຸມບໍ່? ບໍ່ ລູກກິ້ງຕົວນີ້. ຮະ? ລູກກິ້ງຕົວນີ້ ທາຢູ່ລູກກິ້ງ. ລູກກິ້ງເບິດ ມີແຕ່ສອງອັນ. ບໍ່ໄດ້ຕັດໄມ້ ມີຢູ່ອັນໜຶ່ງ. ຍັງອີກອັນໜຶ່ງ. ສີອັນພາຍນອກ. ທາສີແທ້. ເລີ່ມທາ ຮະ? ຂ້ອຍໄຫ້. ເປັນຫຍັງ? ໄຫ້ຂ້າງດຽວ. ເອົາຫຍັງຄືໄຫ້ຂ້າງດຽວ? ເຈັບຕາ. ເປັນແນວໃດ? ເຈັບຕາ. ໃສ່ຢືນດູ. ເຈັບ ນອນດຶກບໍ່ ຄືເປັນແນວໃດ? ບໍ່ ຂີ້ຝຸ່ນ. ຂີ້ຝຸ່ນນີ້ ຂູດນີ້ແຫຼະ ຂີ້ຝຸ່ນຕົກໃສ່ຫູ. ຕາ ນ້ຳຕາໄຫຼ ໄຫຼບໍ່ເຊົາເລີຍ. ໄຫຼກໍໄຫຼຂ້າງດຽວ. ຂອງມັນເຂົ້າຂ້າງດຽວເນາະ ໃຫ້ມັນໄຫຼ ໄຫຼສາມຂ້າງກໍບໍ່ແມ່ນແລ້ວ. ຮູ້ແລ້ວບໍ່ ສີແທ້ສີຫຍັງ ໄຄແລ້ວ? ແມ່ນ. ທາງນອກທາງໃນນີ້ໄດ້ຄົບເບິດແລ້ວບໍ່ສີ? ແມ່ນ. ໂອ້ ຄົບແລ້ວ. ສີຮອງພື້ນຈັກຖັງນີ້ນ້ອງສະຫຼາ? ສອງຖັງ. ຮອງພື້ນສອງຖັງ. ຂ້າງໃນມາກ່ອນ. ສີພາຍນອກກໍຕ່າງຫາກ. ໂດຍ. ພາຍໃນກັບພາຍນອກນີ້ຄົນລະສີບໍ່? ຂ້ອຍເຈັບຕາ. ຮະ? ຂ້ອຍເຈັບຕາ. ເອົ້າ ເຈັບຕາເຮັດແນວໃດບັດນີ້ເນາະ? ຮ້ອນ. ແມ່ນບໍ່ ຮ້ອນ. ເບິ່ງຕູ້ເຢັນ ເບິ່ງຕູ້ເຢັນເພິ່ນວານນີ້ ຄືວ່າມີຫຍັງເດ້ ຄືວ່າເຕັມຕູ້ເຢັນບໍ່ວານນີ້? ຢາກເບິ່ງບໍ່? ໂອ້ ວ້າໂທ້ ກວ່າຮອດຮ້ານຄ້າອັນນີ້ເນາະ. ໂອ້ຍ ເຕັມຕູ້ເຢັນເລີຍ. ອັນນີ້ກໍມີ ອັນນີ້ເນາະ. ນີ້ ຜູ້ຊື້ ນີ້ ແດງ ຊູກຳລັງຕົວນີ້. ຜູ້ຊື້ແດງຈະບໍ່ໄປໃສນີ້. ນັ່ງເຝົ້າຕູ້ເຢັນເລີຍ. ເຝົ້າຕູ້ເຢັນເລີຍ. ເບິດໄຂ່ ເບິດໄຂ່. ອີ່ມແລ້ວກໍໄຂ່ແນ່ ຈົນອ້ວນ. ເບິດໄຂ່ ແມ່ນບໍ່? ເບິດໄຂ່ເລີຍ. ແມ່ນບໍ່? ເຂົາວ່າຕົວ ສະບາຍດີ ສະບາຍ ບໍ່ໄດ້ສົນ. ໂອ້ ແລ້ວແລ້ວ. ຫົວກໍຫົວລາຍນະ ຫົວກໍເນາະ. ເຝົ້າຢູ່ຕຸ້ຍ ເຝົ້າຕູ້ເຢັນ. ໂອ້ຍ ເອົາດາວມາ ດາວມາ. ເອົ້າ ໝໍດາວມາແລ້ວ. ເດ້ ອັນມາຊິຮອດແລ້ວຫັ້ນ. ເຊັດລຸກນະແມ່. ມີຫຍັງເຮັດໝົດບໍ່? ເອົາ ເຊັດ ໃສ່ເບິ່ງ. ເອົ້າ ມັນລີ້ແລ້ວ ມັນລີ້ແລ້ວ ມັນລີ້ເຈົ້າແລ້ວ. ລະວັງມັນຊິຈັບເອົາອອກໄປແມ່. ມັນຈັບເຈົ້າເດີ. ເອົ້າ ໃສ່ ມັນລີ້ເຈົ້າຢູ່ຫັ້ນ ຢູ່ໃນໝໍ້ຫັ້ນ. ລີ້ຢູ່ໃນໝໍ້ຫັ້ນ ຢູ່ໃນໝໍ້ໃຫຍ່ຫັ້ນ. ເອົາເຂົ້າໄປໃນແມ່ ຈະຈັບໄດ້. ໝໍ້ຊົນ ໄດ້ສໍ້ໃຫ້ເນາະ. ລຸ້ນເຜົ່າທີ່ເດັ່ນ. ລຸ້ນນີ້ໃຜຫ້າມກໍບໍ່ຟັງນະ ລຸ້ນນີ້ເນາະ. ບໍ່ມີໃຜຫ້າມໄດ້ລຸ້ນນີ້ນີ້. ຫ້າມໄດ້ ເດ້ວ່າຫ້າມບໍ່ໄດ້. ຕ້ອງຈັບໄປຂັງ. ຕ້ອງໄປໃຫ້ນ້ອງດາວຂັງໄວ້. ຄັນນ້ອງດາວບອກວ່າຂັງ ຢ້ານນະນ້ອງດາວ. ຢ້ານ. ພໍ່ແມ່ບໍ່ຢ້ານເນາະ. ບໍ່ຢ້ານ ບໍ່ຈິດ ບໍ່ຢ້ານຈັກຄົນ ຢ້ານນ້ອງດາວ. ຄົນບ້ານຢ້ານ ຄົນບ້ານຢ້ານດາວຜູ້ດຽວ. ໃຜບໍ່ຢ້ານ ໃຜກະ ນ້ອງດາວມາແລ້ວແຫຼະ ແຫຼະ ປົບເນາະ. ປົບແຫຼະ. ປົບສຸດຊີວິດ. ໂອ້ຍ ເປັນຊັ້ນ ຢ້ານ ຊັ້ນ ຊັ້ນກະດອກ. ເພິ່ນຫາກໍເລີ່ມທາໄດ້ຮອງພື້ນ ສີຮອງພື້ນນີ້ກໍເນາະ ເລີ່ມທາມື້ແຮກເນາະ. ເຫັນ ທາຈົນເບິດສີບໍ່ວ່ານີ້ນ້ອງຫຼ້າ. ຮອງພື້ນເທົ່າໃດ? ເບິ່ງກາຈ້ອງກ້ອງກັບຍາວຂະໜາດເຈັບຕາ. ອໍ ນ້ອງລີວ່າເຂົາມາຖ່າຍຄລິບແລ້ວ ວ່ານ້ອງຫຼ້າໄຫ້ຫຍັງ? ນ້ອງຫຼ້າໄຫ້ເລືອດອອກນາ. ເນາະ ເກີດອະໄລຂຶ້ນ? ນ້ອງໄຊຫຼ້ານ້ອຍໃຈ. ໄອ້ໃສ່ຂຽນນີ້ແຫຼະ ນ້ອງໄຊຫຼ້ານ້ອຍໃຈເຖິງກັບຮ້ອງໄຫ້. ຮ້ອງໄຫ້ຂ້າງດຽວ. ລຸ້ນວ່າຊິເປັນສີຫຍັງພີ່ນ້ອງ ພາຍໃນນີ້ເນາະ. ໃຈເຈົ້າເຫັນບໍ່? ຍັງ. ເຈົ້າເຫັນແລ້ວ? ຂ້ອຍຊື້ມານະ. ເຈົ້າຮູ້ແລ້ວແຫຼະ? ຂ້ອຍຊື້ມາແລ້ວນະ. ຊື້ ຮູ້ຢູ່ວ່າຊື້ມາ ແຕ່ວ່າຮູ້ແລ້ວບໍ່ວ່າເປັນສີຫຍັງ? ສີແບບຄ້າຍໆກັບນີ້ນະ. ທາເບິ່ງວ່າຊິເປັນສີຫຍັງ. ອໍ ໃຫ້ສີລຸ້ນເບິ່ງ. ພາຍນອກກັບພາຍໃນຄົນລະສີ. ແມ່ນ. ພາຍນອກນີ້ບໍ່ຄືນ້ອງຈ້ອຍ ບໍ່ຄືນ້ອງດາວ. ເພິ່ນເວົ້າຫະ? ໂດຍ. ມັນກໍຄ້າຍໆກັນແຫຼະເນາະ ຄະແນນແບບວ່າແນມໄກໆ ເຮືອນນ້ອງຈ້ອຍກັບເຮືອນນ້ອງດາວເນາະ. ອັນ ຄືວ່າອັນດຽວກັນເລີຍ ບໍ່ໄດ້ຕ່າງຫຍັງກັນຫຼາຍ. ວ່າຈະໄປບອກເລື່ອງເຈັບຕາ ບອກຊື່ເຮົາເລີຍ ຢ່ານະ. ຍັງເນາະ. ຍັງບໍ່ໄດ້ຊື້ເອງ ອາຍເຂົາ ແລ້ວກໍບໍ່ໄດ້ມາໃຫ້ທານ. ເຂົາລົດ ນ້ຳຕາໄຫຼຢູ່. ເຖິງວ່າ ມາເບິ່ງນ້ອງວີເພິ່ນທາສີກ່ອນເນາະ. ຄົນຂີ້ອາຍຕ້ອງອອກກ້ອງດຸໆ ຄົນຂີ້ອາຍນີ້. ເບິ່ງປູນມັນກໍມາໄວ້ໃນເບິດເລີຍເນາະ. ນ້ອງກົບ ອັນນີ້ຊິມາໃສ່ອັນຄົວນີ້ບໍ່? ກັບຫ້ອງນ້ຳພ້ອມບໍ່? ໃສ່ຫ້ອງນ້ຳພ້ອມ. ອ້າວ ຄືວ່າແມ່ນຫວາ? ຫ້ອງຢືນ. ຂ້ອຍຖາມວ່າວົງກົບມັນໃສ່ຫ້ອງນ້ຳພ້ອມບໍ່? ແມ່ນຫວາ? ກໍໄດ້ວ່າເສັ້ນແປກໝູ່ຊະດອກ. ໄດ້ມາ ລົມບໍ່? ກີ້ນ້ອງໄມ້ລາວມາບອກຫຍັງກີ້? ມັນບອກໃຫ້ເບິ່ງນ້ອງນິວ. ຟັງນ້ອງນິວໄຫ້ໃຫ້ແດ່ບໍ່? ເພິ່ນເມືອເອົານ້ອງ ນ້ອງໄຫ້ຢູ່ເຮືອນ ບັກອັນນັ້ນ ພໍ່ເພິ່ນເມົາອະ. ກິນເຂົ້າ ມັນຈະກິນເຂົ້າ. ໃຫ້ເອື້ອຍເມືອເອົາ ເຂົາຢາກເຂົ້າ. ພໍກິນເຫຼົ້າຈົນບໍ່ໜຶ້ງຮອດເຂົ້າຮອດນ້ຳ. ເລິກເນາະ. ປູນຕົວນັ້ນເພິ່ນຊື້ມາອີກຈັກສອບຫັ້ນນ້ອງລະ? ຕົວນັ້ນ 12 ກັບຕົວເກົ່າເປັນເທົ່າໃດບາດນີ້? ຕົວເກົ່າຕົວນີ້ນີ້ ຕົວນີ້ໂຕນໜຶ່ງບໍ່? ແມ່ນ. ໂຕນ 20 ສອບ ຄື 30 ປາຍເນາະ 30 ປາຍສອບ. ກີ້ກໍວ່າຊິກໍ່ນີ້ ນັ້ນໃຫ້ເອື້ອຍກັບນ້ອງຊາຍ ແລ້ວກໍຊິກໍ່ຫ້ອງນ້ຳ. ນີ້ ຂູດອັນນັ້ນ ປີບເຂົ້າຕາຊະ. ບໍ່ໄດ້ເຮັດແລ້ວເນາະ. ບໍ່ໄດ້ເຮັດ ເກັບມາບາດ ຍັງແດດແຮງໄຫຼຄັກ. ເຕັມເລີຍນະຫາດາ. ແບ່ງກັນເຮັດບໍ່ ນ້ອງຫຼ້າ ມາເຮັດເຮືອນຕົວເອງ? ເພາະວ່າວານນີ້ຊ່ອຍນ້ອງຊາຍ ອັນເທຄານໜ້ອຍໜຶ່ງເນາະ ວານນີ້ຈົນແລ້ວ ແລ້ວຈົນສີ່ຄານບໍ່? ສີ່ຄານ. ແລ້ວບັດນີ້ທີມງານກໍເລີ່ມມາ ແປ້ນນະວານນີ້ ແຕ່ກໍໄດ້ຫຼາຍກວ່າຫັ້ນ ໄດ້ຫາ ຕອນແລງບໍ່ໄດ້ເຮັດຊ້ຳ ມັດເຫຼັກໄວ້ແລ້ວກໍຢູ່. ບໍ່ມີແປ້ນ. ອັນນີ້ເພາະວ່າບ່າວຊົງນ້ອງຈ້ອຍຊ້ຳ ມື້ນີ້ກໍກັບມາສູ່ໂໝດເຮັດວຽກແລ້ວເດ້ເນາະ. ມີແຕ່ນ້ອງສາຍຫຼ້າໄປເຮັດເຮືອນເພິ່ນເອງ ພີ່ນ້ອງເອີຍ. ຄົນກໍຫຼາຍຄົນໄດ໋. ເຈັບຕາໃສ່ຊະ. ຍັງບໍ່ຢາກເນາະ ປີນໄດ້ ເຮືອນຕົວເອງເນາະ ຄ່ອຍເຮັດໄປ. ແມ່ນ. ແລ້ວກໍເຈັບຕາ. ເຈັບຕາກ່ອນຕິ. ແລ້ວຫ້ອງນ້ຳນີ້ກໍໃຊ່ຢູ່ດອກເນາະ. ຂູດຝາເຮືອນນະ ຂູດປູນຕິດກົງກົກເຊົ້າ. ຂູດໄປຂູດມາ ລົງ ເທື່ອນີ້ເອົາແວ່ນໃສ່ ອັນນີ້ ແວ່ນບໍ່ໄດ້ໃສ່ ແວ່ນເພິ່ນບໍ່ໃສ່. ປີບເຂົ້າຕາລົມ. ມື້ນີ້ມັນລົມແດ່. ແດງ ແດງບໍ່? ແດງ. ຈະສີແມ່ນບໍ່ຊະ? ຂ້ອຍມື່ນຕາໃສ່ນ້ຳ. ມັນກໍຂັດຢູ່ຫັ້ນແຫຼະເນາະ. ແມ່ນ. ຂີ້ຝຸ່ນ ປູນ. ມີແຕ່ເຮົາໃສ່ຢາແລ້ວກໍໄປນອນບໍ່? ແມ່ນ. ໃສ່ຢາແລ້ວກໍນອນ ແລ້ວກໍ ຫຼັບວ່າ ແມ່ນ ໃຫ້ມັນໄຫຼອອກ. ໃສ່ຢາແລ້ວກໍໄປນອນ. ບໍ່ໄດ້ດອກ ມື້ນີ້ ຄັນວ່າມື້ອື່ນພຸ້ນມັນຊິຊາ. ແມ່ນ ມື້ອື່ນ ຕົວມື້ແລງ ລອງເບິ່ງມື້ແລງໃຫ້ເຮັດໄດ້. ໄປຊື້ຢາຢອດມາໃສ່. ໃຊ້ເຄື່ອງພວກແກ້ວເພິ່ນໄປໃສ ໃສ່ກິນ ເຄື່ອງເພິ່ນໄປຊື້ຢາ. ໄປທາງໃດ? ໄປເບິ່ງເຂົາເຮັດ ໜໍ່ໄມ້ເອົາມາແຕ່ໃສນີ້ ໜໍ່ໄມ້? ມາແຕ່ເຮືອນຫັ້ນນະ ເພິ່ນວ່າຈະແກງ ໝູ່ກໍຮັບແກງ. ກິນຄົນດຽວກໍບໍ່ອີ່ມຊ້ຳ ບໍ່ຈັກຫັ້ນເນາະ. ແມ່ນ. ກະດູກໝູຫຼາຍ. ແກງອັນກະດູກໝູໃສ່ໜໍ່ໄມ້ເນາະ. ເຮົາກໍບໍ່ແກງໜໍ່ໄມ້ໃສ່ກະດູກໝູ ແກງອັນກະດູກໝູໃສ່ໜໍ່ໄມ້ເອົາ. ຫຍັງອັນນີ້ ຊິມາທາສີບໍ່? ບໍ່ເລີຍ. ເອົ້າ ແບກວ່າຫຍັງຊະນີ້? ມາເບິ່ງຈຸເຈົ້າວ່ານ້ອງສະຫຼາດເຈັບຕາ. ຈະໄດ້ຍິນເນາະເຈົ້າເນາະ. ອໍ ໄດ້ຍິນ. ໂອ້ຍ ເພິ່ນຢາກຮູ້ເບິດທຸກເລື່ອງເດ້ເພິ່ນນີ້ເນາະ. ເຈັບຕາ. ແມ່ນ ຄືອັນບ່າວວຽງລາວເວົ້ານະ ເປີດຄລິບມື້ເຊົ້ານີ້ກໍຊອມຢູ່. ຟັງເບິ່ງນະ. ລາວເຫຼືອຕໍ່ໄດ້ຫວາ? ໂທລະສັບເພິ່ນບໍ່ເປັນເບິ່ງນັ້ນແຫຼະ ຢູທູບ. ມັນເປັນແນວໃດ? ລາວເບິ່ງຢູທູບໄດ້ ໂທລະສັບເພິ່ນເປັນ ໂທລະສັບເບິ່ງຢູທູບບໍ່ໄດ້ບໍ່? ເຂົ້າຢູທູບບໍ່ໄດ້. ເປັນ 5,000 ຕ້ອງເວົ້າແລ້ວ. ຕະກີ້ເພິ່ນເບິ່ງແຕ່ຢູທູບ ເບິ່ງທຸກຄົນ ເພິ່ນໄປກໍເບິ່ງເບິດ. ຄັນເບິ່ງຈົນຫຼັບ ປະໂທລະສັບ ຄັນເບິ່ງ ແຕ່ບໍ່ໄຫວລະຫຼັບ ຄືເຮົາລະປິດໃຫ້. ນ້ອຍໆນະ ນ້ອຍນະພໍ່ນະ. ຊິເລີ່ມກໍ່ຫ້ອງນ້ຳພີ່ນ້ອງເນາະ. ບໍ່ພໍໄປຊື້ ຢາ ບລັອກເພິ່ນກະ ໄປ. ບລັອກນີ້ຈັກພໍບໍ່ພໍພີ່ນ້ອງເນາະ. ບລັອກ 700 ນີ້ ເຫຼືອບໍ່ຈັກ ຂັ້ນຫ້ອງນີ້ບໍ່ນີ້ ຂັ້ນແຕ່ຫ້ອງນ້ຳນີ້ລະວະ. ແມ່ນ ແລ້ວກໍກໍ່ຂຶ້ນພຸງຕົວນີ້ເນາະ. ເອີ ກໍກໍ່ພຸງ ພຸງ ພຸງເບິດ. ພໍຢູ່ຕິເນາະ 700 ພຸ້ນ 1,000 ກ້ອນເນາະ. ແມ່ນ ໂອ້ ອັນນີ້ຍັງຊິເຮັດປະຕູອອກອີກບໍ່ທາງນີ້? ແມ່ນ ມັນນະ ປະຕູອອກ ເຮັດປະຕູອອກນີ້. ເອີ ເຮັດປະຕູອອກທາງອັນນີ້ອີກ. ເອີ ຫຼາຍປະຕູອີ່ຫຼີເນາະ. ໂຕນີ້ກໍປະຕູອອກມາເຮືອນຄົວ ແລ້ວກໍປະຕູເຮືອນຄົວອອກໄປເຮືອນອັນນ້ອງຖ້ວຍບັດນີ້ບໍ່? ແລ້ວຍັງເຫຼືອແຕ່ອັນສີທາວົງກົບທາບານບໍ່? ຍັງບໍ່ທັນມີເນາະ. ຍັງ. ເອີ ເອົາຕົວນີ້ກ່ອນ. ໄປກວດນ້ອງນິວກ່ອນ. ຊິຕື່ມ. ແຫຼະພີ່ນ້ອງເອີຍ ຜູ້ຖືກກັນນະ ແມ່ນຕີງເນາະ. ຢູ່ໃກ້ກັນກໍຫາກັນນີ້ແຫຼະເນາະ ຕ່າງຄົນຕ່າງຊ່ອຍກັນ. ຂ້ອຍຄັກແຕ່ຕູ້ເຢັນນ້ອງສະຫຼາຍແຫຼະນີ້ເນາະ ມີຄົບເລີຍ. ຢາກບໍ່? ບໍ່ ຢາກຊິເອົາໃຫ້. ອໍ ໂທ້ ຕູ້ເຢັນກໍຢາກໄດ້ຢູ່ ຕູ້ເຢັນນີ້ ເພິ່ນຊື້ເທົ່າໃດກໍ ບ່າວທິດລາວເວົ້າ 3 ລ້ານປາຍນີ້ແຫຼະ. 3 ລ້ານກໍ 5,000 ກວ່າບໍ່ເນາະ? ໂດຍ 5,000 ປາຍ. ສີດຳ ເຮົາບໍ່ໃຊ້ກໍຢາກໄດ້ຢູ່ເດ້ພີ່ນ້ອງເນາະ ຫາເງິນກ່ອນ ເກັບເງິນຢູ່ພີ່ນ້ອງເອີຍ ຫາກໍໄດ້ເງິນ ຫາກໍເກັບໄດ້ຫວ່າງ 1,000 ກວ່າບາດ ພໍມື້ລະເລັກນ້ອຍ ກໍຊິຈຸຕູ້ເຢັນ ວ່າຊິເອົາຕົວສອງສາມພັນນີ້ດອກໄວ້ເຮືອນ ແມ່ນບໍ່ມີຕູ້ເຢັນ ພໍໄດ້ໃສ່ຂອງກິນ. ເອີ ໂອ້ຍ ໄດ້ສ່ຳນີ້ກໍພໍແລ້ວ ແຕ່ວ່າຂ້ອຍຊິເອົານ້ອຍກວ່ານີ້ຂອງຂ້ອຍ ແມ່ນເອົາໂຕ 2,000 3,000 ແມ່ນ ເງິນບໍ່ຫຼາຍ. ສີດຳ ເພື່ອນກໍອັນສີດຳເລີຍເປັນໃດ? ແຫ້ງແລ້ວ ຫາກະລຳດຽວລະບັດນີ້ ລຳດຽວ. ເອີ ຄະແນນແບບເຮົາປະໄປດົນໆນີ້ກໍບໍ່ໄດ້ຢາກຕິດໄດ້ຝາເນາະ ບໍ່ຕິດ ຄືເຮືອນຄົວຂ້ອຍ ຂ້ອຍເອົາໄປ ຂ້ອຍເອົາສີຮອງພື້ນໄປທາ ໝ່ອງປະມານ 10 ປີນີ້ໄປຈັກເຮັດເຮືອນຄົວ ແລ້ວບັດນີ້ຫາກະທາສີຮອງພື້ນຫວ່າງສອງສາມເດືອນຫຼັງຫັ້ນ ທາສອງລຳຍັງບໍ່ຕິດ ຄຸອອກຈົນເບິດ ບໍ່ໄດ້ທາສີແທ້ເດ້ ຂ້ອຍທາແຕ່ຮອງພື້ນມັນເຫຼືອ ບໍ່ຕິດເນາະ. ແມ່ນ ຄຸອອກ ມັນເພາະ ເພາະອອກ ຢ້ານມັນຫຼາຍປີມັນບໍ່ຕິດ ກໍຄືວ່າ ມັນປູນຊໍດູດເນາະ. ເອີ ຄືວ່າມັນເປັນອັນ ເຮົາທາແຕ່ສີຮອງພື້ນບໍ? ໄປ ໄດ້ດອກພີ່ນ້ອງ ຂໍແຕ່ມີອຸປະກອນ ເພິ່ນກໍບໍ່ໄດ້ອັນຈ້າງສາກຈ້າງຫຍັງ ຕ່າງຊ່ອຍກັນຫຼາຍຄົນພີ່ນ້ອງເນາະ ເພາະຄອບຄົວພໍ່ແກ້ວກໍສ່ຳເປັນຄອບຄົວໃຫຍ່ຄອບຄົວໜຶ່ງພຸ້ນແຫຼະພີ່ນ້ອງ. ລູກເຕົ້າຫຼາຍ ເປັນລູກໃພ້ລູກເຂີຍ ຢູ່ນຳກັນເບິດ ຊິບໍ່ໄຫວແຫຼະ. ເອີ ນ້ອງໄຊຫຼ້າທາສີມື້ແລກພີ່ນ້ອງເນາະ ທົນໄມ່ໄຫວ. ເອົາ ຮູບໜຶ່ງ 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 ຮູບໜຶ່ງນີ້ ເອີ ທາສີ ໂອເຄ ຮູບໜຶ່ງກໍດີໄດ໋ ຂ້ອຍກໍຖ່າຍຮູບດຽວ. ເອີ ກໍບອກວ່າຮູບໜຶ່ງ ເບິ່ງໜ້າຕາບູດເອີຍເນາະ. ເອີ ມີໝໍ ມີໝໍ ເອົາໃສ່ແລ້ວວີ ແລ້ວລະບໍ່? ຈ້າງນ້ອງດີເລີຍ ຈ້າງບໍ່ທາສີ? ຈ້າງຂ້ອຍນຳມາ ຂ້ອຍກໍຊິທາມາ ຂ້ອຍກໍຢາກທາຢູ່. ຈ້າງເທົ່າໃດນີ້? ຈັກແລ້ວ ຂ້ອຍບໍ່ມີເງິນຂ້ອຍໃຫ້. ອ້າວ ຈ້າງແບບລຸ້ນແບບມີເງິນບໍ່ໄດ້ ຈະເອົາໃຫ້. ໂອ້ຍ ຢ່າໄດ້ຊະເນາະ. ຮະ? 50 ໄປ ຂ້ອຍທາໄປ ພໍໄດ້ໃສ່ນ້ຳມັນລົດເມືອນີ້. ຂ້ອຍຍັງບໍ່ມີມື້ນີ້ ມື້ໜ້າ. ຜາລະ 50 ໄດ໋ 50 ບໍ່ແມ່ນມື້ລະ 50 ອັນໃດ. ເງິນເດືອນອອກຈັ່ງໃຫ້ກໍໄດ້. ຂູດຕົວນີ້ຫວາ? ຂູດວົງກອບວົງກົບອອກນີ້ ຂູດອອກແຕ່ວົງກົບ ຂູດຍັງບໍ່ແລ້ວເນາະ. ຍັງເຕັມຢູ່ນີ້ແຫຼະເນາະ. ເຮີ້ຍ ຫົວລາຍ ມັນຢາກກິນອີກບາດນີ້. ເອົາໃຫ້ ເອົາໃຫ້ ໃຫ້ຕູ້ເລີຍ. ທາບ່ອນໃດ? ໂຕຢາກໄດ້ບໍ່ສີຂາວ ຢາກໄດ້ບໍ່ສີຂາວ? ທາໂຕໃຫ້ເພິ່ນແດ່ຫາ ແຕ່ເພິ່ນເອົາມາສີ ສີມາທາ ສີມາທາ. ອີຫຍັງບາດນີ້ເນາະ. ເອົາ ພີ່ນ້ອງເນາະ ອັບເດດໃຫ້ເບິ່ງ ເພື່ອນ້ອງສາຍຫຼ້າເພິ່ນກໍເລີ່ມທາສີທາຫຍັງແລ້ວເນາະ ພີ່ນ້ອງເນາະ. ເອົາ ໂອເຄເດີ ພີ່ນ້ອງເນາະ ສຳລັບຄລິບນີ້ເນາະ ໄຊກໍຊິໄດ້ຂໍຈົບໄວ້ພຽງເທົ່ານີ້ແຫຼະ ພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊ ຄົນລະໜຶ່ງໄລໜຶ່ງແຊ ເພື່ອເປັນກຳລັງໃຈໃຫ້ນ້ອງໄຊແດ່ເດີ ພີ່ນ້ອງເນາະ. ຂອບຄຸນ ຂອບຄຸນ FC ທຸກຄົນທີ່ເຂົ້າມາຊົມຄລິບນ້ອງໄຊຈົນຈົບ ພີ່ນ້ອງ ເບິ່ງຄລິບເບິ່ງໂຄສະນາໃຫ້ນ້ອງໄຊນຳແດ່ ພີ່ນ້ອງເອີຍເນາະ. ສຸດທ້າຍນີ້ຂໍໃຫ້ທຸກຄົນຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ FC ຮັກແພງເດີ ພີ່ນ້ອງເດີ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.